ປ້ອງກັນນະຄອນຫຼວງວຽງຈັນ ຈັບຕົວກຸ່ມແກ້ງສະແກມເມີຢູ່ບ້ານຂົວຫຼວງ ເມືອງຈັນທະບູລີ ໄດ້ 14 ຄົນ ເປັນສັນຊາດໄທ. ຂ່າວປ້ອງກັນຄວາມສະຫງົບນະຄອນຫຼວງວຽງຈັນລາຍງານວ່າ ເວລາ 13 ໂມງ 40 ນາທີ ຂອງວັນທີ 27 ພຶດສະພາ 2026 ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ໄດ້ສົມທົບກັບອຳນາດການປົກຄອງບ້ານຂົວຫຼວງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ລົງກວດກາ ແລະ ແກ້ໄຂກຸ່ມແກ້ງສະແກມເມີ ຢູ່ໂຮງແຮມແຫ່ງໜຶ່ງເຂດບ້ານດັ່ງກ່າວ, ສາມາດກັກຕົວຜູ້ຖືກສົງໄສໄດ້ 14 ຄົນ, ຍິງເກົ້າຄົນ, ເປັນເຊື້ອຊາດສັນຊາດໄທທັງໝົດ ແລະ ເກັບກູ້ເຄື່ອງຂອງກາງຄະດີ, ເຄື່ອງມືອຸປະກອນທີ່ນຳໃຊ້ໃນການເຄື່ອນໄຫວກະທຳຜິດ, ມີໂນ້ດບຸກຈຳນວນ 12 ໜ່ວຍ, ໂທລະສັບມືຖືຈຳນວນ 21 ໜ່ວຍ ແລະ ເງິນສົດຈຳນວນ 337,360 ບາດ. ປັດຈຸບັນ ເຈົ້າໜ້າທີ່ໄດ້ກັກຕົວພວກກ່ຽວໄວ້ຢູ່ທີ່ຄຸມຂັງຊົ່ວຄາວຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ, ພ້ອມທັງຈະສືບຕໍ່ດຳເນີນການສືບສວນສອບສວນ, ຂະຫຍາຍຜົນຄະດີດັ່ງກ່າວໃຫ້ມີຄວາມກະຈ່າງແຈ້ງ, ຄົບຖ້ວນ ແລະ ພາວະວິໄສ.